ສະບາຍດີ ສະບາຍດີ ຜູ້ຕິດຕາມ ແລະ ຮັບຊົມ ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ເຂົ້າສູ່ຊ່ອງບ່າວນ້ອຍຄຳສຸກ ພີ່ນ້ອງເອີຍ. ຖ່າຍບັນຍາກາດຍາມແລງ ພີ່ນ້ອງເອີຍ. ອາດຈະໄດ້ຍິນສຽງເພງແດ່ ກະຂໍໂທດ ສຽງລົບກວນແດ່ໜ້ອຍໜຶ່ງນະ ພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍໆເດີ. ມື້ນີ້ກະມາຖ່າຍຄລິບຄືເກົ່າຄືເດີມ ພີ່ນ້ອງເອີຍເນາະ. ຫຼັງຈາກທີ່ບໍ່ໄດ້ຖ່າຍສອງສາມມື້ເນາະ ມື້ນີ້ມາຖ່າຍຄລິບຢູ່ໜອງຂີ້ໝູ ພີ່ນ້ອງເອີຍເນາະ. ຜູ້ໃດທີ່ຢາກໄດ້ ນີ້ພີ່ນ້ອງນີ້ ເຫັນບໍ່? ຫຍ້ານີ້ ຖ້າໃຜທີ່ຢາກໄດ້ກໍຕິດຕໍ່ກັນມາ. ຖ້າຜູ້ໃດທີ່ຢາກໄດ້ນະ ພູຍມີຄຸນນະພາບ ພີ່ນ້ອງເນາະ ເອົາລົດສະແຕັກມາດູດເອົາຂີ້ໝູນີ້ ພີ່ນ້ອງ ໄປໃສ່ຜັກໃສ່ຫຍັງກໍໄດ້ ພີ່ນ້ອງເອີຍເນາະ. ມາໃສ່ຜັກໃສ່ເຄື່ອງປູກເຄື່ອງຝັງເຮົາກໍໄດ້ ພີ່ນ້ອງ ມາດູດເອົາໂລດ ພີ່ນ້ອງເອີຍເນາະ. ໂອ້ ຢູ່ພຸ້ນ ເຂົາເປີດເພງຢູ່ເທິງພຸ້ນ ພີ່ນ້ອງເນາະ ເຂົາເປີດເພງຢູ່ເທິງ. ຢູ່ນີ້ກໍຟາມໝູມີສີ່ຫຼັງ ພີ່ນ້ອງເນາະ. ມັນທາງຂ້ອຍລ້ຽງກະສີ່ຫຼັງຄືກັນ ພີ່ນ້ອງເອີຍເນາະ. ສຽງບໍ່ຊັດກະຂໍໂທດຂໍອະໄພນຳຫຼາຍໆເດີ ພີ່ນ້ອງ. ຫາໄມບໍ່ເຫັນ ພີ່ນ້ອງເອີຍເນາະ ຫາໄມບໍ່ເຫັນ. ເຫັນບໍ່ ພີ່ນ້ອງ? ງາມທຳມະຊາດ ພີ່ນ້ອງເອີຍ. ຢູ່ແຖວນີ້ ຢູ່ທີ່ບ້ານຫ້ວຍໂຂງ ບ້ານຫ້ວຍໂຂງ ພີ່ນ້ອງເອີຍເນາະ ທີ່ບ້ານຫ້ວຍໂຂງ ທາງທ່າລາດພີ້ແຫຼະ ພີ່ນ້ອງເນາະ ທາງທ່າລາດ ນະຄອນຫຼວງວຽງຈັນ ຂຶ້ນກັບເມືອງໂພນໂຮງເນາະ ຂຶ້ນກັບເມືອງໂພນໂຮງ ພີ່ນ້ອງ ເຫັນບໍ່? ຜູ້ໃດທີ່ຕ້ອງການຢາກໄດ້ຍຸງກໍມາຊື້ກໍໄດ້ເດີ ພີ່ນ້ອງເດີ. ຍຸງຫຼາຍໆ ໂຕ 500 ກໍຂາຍນະ ຂ້ອຍຊິຈັບໃຫ້. ຄອມເມັນມາເດີ ພີ່ນ້ອງ ຢູ່ໃສຍຸງເປັນລາຄາເນາະ. ຍຸງຫຼາຍອີ່ຫຼີ ພີ່ນ້ອງເອີຍ. ຖ້າແບບພາສາບຣູເຮົາກະເມື່ອຍ ເມື່ອຍໃຫ້ຣຶກເນາະ. ພາກອາຍາເບືອທັງທົ່ວປະເທດເດີ ກ່ອນບຣູໃຫ້ ພາກກົດໄລກົດແຊ ມ່ວນກ່ອນນ້ອຍເຈົ້າເຮົາເດີເນາະ. ເຂົ້າມາແຖວນີ້ແຫຼະ ພີ່ນ້ອງເນາະ. ພຸ້ນ ຂ້ອຍຊິໄປ ຂ້ອຍຊິຍ່າງໄປທາງນັ້ນ ພີ່ນ້ອງເອີຍເນາະ. ຖ້າຜູ້ໃດທີ່ຢາກໄດ້ ຢາກໄດ້ຝຸ່ນເນາະ ມາດູດເອົານ້ຳຂີ້ໝູກໍໄດ້ ພີ່ນ້ອງ ໄປໃສ່ຜັກໃສ່ເຄື່ອງປູກເຄື່ອງຝັງເຮົາກໍໄດ້ເດີ ພີ່ນ້ອງເດີ. ບັນຍາກາດທີ່ຢູ່ ພີ່ນ້ອງເອີຍເນາະ. ໂອ້ ໄດ້ມຸມ ຢູ່ນີ້ກໍຫົນທາງ ພີ່ນ້ອງເອີຍເນາະ ນີ້ຫົນທາງ ນີ້ໃກ້ຫົນທາງ ໄດ້ກິນມັງຄວດອີກແລ້ວ ພີ່ນ້ອງເອີຍ. ນີ້ ໜ່ວຍນີ້ເປັນຕາຫວານອີ່ຫຼີ ພີ່ນ້ອງເອີຍເນາະ ໜ່ວຍນີ້ເປັນຕາຫວານອີ່ຫຼີ. ເບິ່ງ ເກັບກິນເບິ່ງກ່ອນນະ ໝາກຮວດ ພີ່ນ້ອງເອີຍ. ນີ້ ເຫັນບໍ່? ໝາກຮວດ ພາສາບຣູກະຕະເຣາະຈອງ ພີ່ນ້ອງເອີຍເນາະ. ໝາກຫວດກໍຄືຕະເຣາະຈອງ ປາໄຫຼຕະເຣາະຈອງ. ບໍ່ແມ່ນໝາກອັນນ່າ ໝາກຫວ້າບໍ່ແມ່ນເດ້ພີ່ນ້ອງ. ຫວານອີ່ຫຼີໜ່ວຍນີ້ ໝາກນີ້ນະ ໝາກດຳໆນີ້ຫວານ. ຫວານພີ່ນ້ອງເອີຍ. ຈັກເພິ່ນຊິໄປໄດ້ຫຼືບໍ່. ປາກໍຫົກໆ ໜໍ່ໄມ້ນີ້. ເຫັນບໍ່ພີ່ນ້ອງ ຫັ້ນເດ້ ປູນຢູ່ເທິງຫາ ຢູ່ຫັ້ນ ເຂົາເຈົ້າລ້ຽງເປັດລ້ຽງຫ່ານພີ່ນ້ອງເອີຍເນາະ. ມື້ນັ້ນ ຖ້າໃຜຢາກໄດ້ກໍຕິດຕໍ່ກັນເຂົ້າມາເດີພີ່ນ້ອງເດີ ວ່າຊິຂາຍນ້ຳຂີ້ໝູນີ້ ເພາະວ່າບໍລິສັດມອບໃຫ້ຂ້ອຍ ມອບໃຫ້ຂ້ອຍຂາຍນ້ຳຂີ້ໝູນີ້. ຖ້າໃຜຢາກໄດ້ກໍຕິດຕໍ່ກັນເຂົ້າມາ ຢູ່ແຂວງໃດເມືອງໃດ ເປັນລາຄາຍຸງ ກໍບອກກັນເຂົ້າມາ ຄອມເມັນກັນເຂົ້າມາ ຂ້ອຍຊິຈັບຍຸງມາຂາຍນີ້ ໂຕ 500 ກີບກໍຂາຍນະພີ່ນ້ອງ. ຄັນຫູ ບໍ່ຮູ້ເປັນຫຍັງ ຄັນຫູ ໄມ່ຮູ້ມັນເປັນອະໄລ ເຈົ້າໜ້າທີ່ລິຂະສິດອີກ. ບັນຍາກາດຍາມແລງ 5 ໂມງແລງພີ່ນ້ອງເອີຍ. ມື້ນີ້ແຫຼະ ພໍໄດ້ຖ່າຍຄລິບ ເບິ່ງພີ່ນ້ອງ ຂ້ອຍຊິໃຫ້ເບິ່ງ ເຫັນບໍ່? ຄືຕອນເຊົ້າແຮງກວ່ານີ້ ແຕ່ຂ້ອຍບໍ່ມີເວລາໄດ້ຖ່າຍຕອນເຊົ້າພີ່ນ້ອງເອີຍ. ຕອນເຊົ້ານະ ໝອກມັນຊິລົງຕ່ຳກວ່ານີ້ພີ່ນ້ອງເນາະ ມັນຊິລົງຕ່ຳກວ່ານີ້ ຫຼາຍກວ່ານີ້ພີ່ນ້ອງເອີຍເນາະ. ດຽວນີ້ ຫ່ານກໍຮ້ອງແວກກອກກອກກອກຢູ່. ອັນນີ້ໜໍ່ໄມ້ ພີ່ນ້ອງເອີຍເນາະ. ຄລິບຂ້ອຍແຕ່ລະຄລິບ ບາງຄລິບຂ້ອຍກໍຕັດພີ່ນ້ອງເອີຍ ບາງຄລິບຂ້ອຍຂີ້ຄ້ານຂ້ອຍກໍບໍ່ຕັດພີ່ນ້ອງເອີຍ. ຂ້ອຍລົງພຽວໆເລີຍ ບາງຄລິບຂ້ອຍກໍຕັດ ກໍຂ້ອຍດຸເດ້ ຍາມຂ້ອຍດຸ ຍາມຂ້ອຍບໍ່ເມື່ອຍ. ຖ້າຂ້ອຍເມື່ອຍແຮງຂ້ອຍກໍບໍ່ຕັດ ຂ້ອຍເອົາລົງເລີຍ. ກໍຕັດເປັນຢູ່ ຕັດເປັນສ່ຳໃດສ່ຳໜຶ່ງຫັ້ນລະເນາະ. ກໍຝາກຕິດຕາມແດ່ເດີພີ່ນ້ອງ. ຂາຍໝູແລ້ວ ຊິໄປອັດເພງ ມີສາມຜົນງານເພງ. ຂ້ອຍຊິອັດເພງເກົ່າຂ້ອຍແດ່ ສັງຂານຜ່ານໃຈ ແລ້ວກະເພງຊ້ຳຮັກຈາກສາວລາວງາມເນາະ ແລ້ວກະເພງໜຶ່ງອີກ ອົກຫັກຈາກສາວຈະເລີນໄຊ ພີ່ນ້ອງເອີຍເນາະ. ສອງເພງນີ້ກະອາຈານ ຕິ່ງ ໄຊຍະວົງ ເປັນຜູ້ແຕ່ງສອງເພງນີ້ເນາະ. ສັງຂານຜ່ານໃຈກໍຄືນ້າບ່າວພູຄາເອງເນາະ ອາຈານໄຊຍັນຄົນເດີມເນາະ ເປັນຜູ້ແຕ່ງໃຫ້. ຍັງສາມຜົນງານເພງທີ່ບໍ່ທັນເອົາ ແຕ່ງແລ້ວແຫຼະ ແຕ່ບໍ່ທັນເອົາເນາະ ບັດແລ້ວຈັ່ງຊິເອົານຳເພິ່ນເນາະ. ອັດເພງນີ້ກ່ອນ ເພິ່ນວ່າເນາະ. ຖ້າເພງອັນນີ້ ເບິ່ງພີ່ນ້ອງ ໂອ້ຍ ຄິດຮອດບ້ານ ຄິດຮອດເມືອງເຮົາ ຢູ່ບ້ານນອກບ້ານນາ ໄປຖ່າຍແຖວບ້ານນອກບ້ານນາເຮົາ ຄືຊິປິງຊິປັງແດ່ເນາະ ພີ່ນ້ອງເອີຍ. ອັນນີ້ກໍບໍ່ໄດ້ໄປໃສ ກໍຖ່າຍແຖວນີ້ຫັ້ນແຫຼະພີ່ນ້ອງເອີຍເນາະ ຖ່າຍກັບໄປກັບມາແຖວນີ້ລະ ກໍຢ່າວ່າກັນເດີພີ່ນ້ອງເດີ ວ່າກັນວ່າເບື່ອເນາະ ກໍເປັນກຳລັງໃຈໃຫ້ບ່າວນ້ອຍເດີ FC ທຸກທ່ານເນາະ ບໍ່ວ່າຝັ່ງໄທ ຕ່າງປະເທດເນາະ ກໍຄອມເມັນກັນເຂົ້າມາເດີ ຢູ່ປະເທດໃດກໍໄດ້ເນາະ ໃຫ້ຂຽນຕໍ່ພາສາກັນແລ້ວກັນ ຢ່າດ່າກັນແລ້ວກັນ. ນີ້ພີ່ນ້ອງ ໂອ້ຍ ງາມທຳມະຊາດພີ່ນ້ອງເອີຍເນາະ. ມື້ນີ້ມີເວລາມາຖ່າຍຄລິບມື້ນີ້ ແຕ່ລະມື້ເມື່ອຍ ມື້ນີ້ກໍເມື່ອຍຢູ່ ແຕ່ອົດເອົາ ເພາະວ່າໃຈເຮົາກໍມັກເຮັດຄລິບແດ່ ມັກຖ່າຍຄລິບແດ່ເນາະ ມັກກັນດ້ານນີ້ ມັກຮ້ອງມັກລຳເນາະ. ເຖິງວ່າການຮຽນເຮົາກໍບໍ່ສູງປານໃດເນາະ ເຮົາກໍມັກດ້ານນີ້ເນາະ ມັກມາຮ້ອງມາລຳ ພີ່ນ້ອງເອີຍ ກໍເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີ. ໂອ້ ໜໍ່ໄມ້ ນີ້ພີ່ນ້ອງ ຄົນທາງພີ້ເຂົາກິນແດ່ນີ້ນະ ເຂົາກິນກັບອີ່ຫຍັງ ເຂົາກິນກັບເຂົ້າປຸ້ນເນາະ ກິນກັບເຂົ້າໜົມຈີນນະຄັບ ພາສາໄທ ກິນກັບເຂົ້າໜົມຈີນນະຄັບ. ນີ້ດອກມັນ ເຫັນບໍ່ພີ່ນ້ອງ ດອກມັນນະ ເຫັນເຂົາກິນຢູ່ເດ້ແຖວນີ້ນະ ແຕ່ຂ້ອຍບໍ່ກິນຕາມເຂົາ ແຕ່ວ່າມັນເປັນ ກໍໄປແຖວນີ້ແຫຼະພີ່ນ້ອງເອີຍເນາະ. ບໍ່ມີບ່ອນໄປ ເຮົາໄປຖ່າຍແຖວນີ້ແຫຼະ ເຮົາກໍຖ່າຍປ່ຽນມຸມ ມຸມຖ່າຍເອົາ ໃຫ້ຢູ່ບ່ອນເກົ່າກໍໄດ້ເນາະ. ອາດຈະດັງແດ່ເນາະ ສຽງລົບກວນ ກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງ. ພັດລົມຂອງໝູ່ອາດຈະດັງແຮງເນາະ. ນີ້ພີ່ນ້ອງ ວ່າຕົ້ນນີ້ຫຍັງອັນນີ້ ຄອມເມັນກັນເຂົ້າມາເດີ. ນີ້ ພາສາຂ້ອຍເອີ້ນວ່າແມງ ກຶ່ງແມງເນາະ ພາສາຂ້ອຍວ່າ. ພາສາອີ່ຫຍັງ ພາສາລາວສູງ ຂ້ອຍລືມແລ້ວ ເຂົາບອກຂ້ອຍ. ພາສາລາວສູງກະຂ້ອຍລືມແລ້ວ ເຂົາບອກຂ້ອຍຫວ່າງໃດນີ້ກໍໄດ້ ພີ່ນ້ອງ. ຄລິບນີ້ກະຊິຈົບແຕ່ພຽງສ່ຳນີ້ພີ່ນ້ອງ. ກະຢ່າລືມເປັນກຳລັງໃຈໃຫ້ບ່າວນ້ອຍແດ່ເດີ. ກົດໄລກົດແຊອອນເກົ່າໃຫ້ເດີ ອາຍະເວຍ ທາງວີລໃຫ້ເນາະ. ບາຍບາຍ ຂໍຈົບແຕ່ພຽງສ່ຳນີ້.